ໂອເຄ ປູສາດຫັ້ນແຫຼະ. ນັ່ງຫັ້ນແຫຼະ ນັ່ງຫັ້ນແຫຼະ. ໂອເຄ ເຊີນ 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 ເຊີນທາງບ່າວຕຽງກັບພໍ່ຊ່າງເດີ. ເຊັ່ນ ທີ່ນັ່ງກໍໝອກຕອກທາງແທ້ນະ. ໂອ້ຍ ໃຊ່ນະ ໂອ້ຍ ບໍ່ໄດ້ນັ່ງຮຽນເດີ ເນາະ ດີໃຈຂະໜາດ ຊິໃຫ້ ນັ່ງໄປທີ່ມັນຄືຟັງ ເດ້ ນ້ອງອັນ ເອົາຖອດຕະປູຕົວນີ້ມາໄດ້ຢູ່ເດ້. ມີຢູ່ບໍ່? ມັນມີຢູ່ຝັ່ງພີ້ຢູ່ ມີຢູ່ຝັ່ງພີ້. ຂໍອະນຸຍາດ ຝັ່ງພີ້ມີຢູ່ ນີ້ໆໆ ນີ້ໆໆ ຊີວິດຊີວາ ເອົາມາໂລດ. ຂໍອະນຸຍາດເດີ ຂໍອະນຸຍາດເດີ. ໂອ້ຍ ຮຽງກັນໂລດ ເປັນໄດ້ສອງແມ່ນ້ອງກັນ. ໄດ້ແລ້ວ ໄດ້ແລ້ວ ນີ້ກໍໄດ້ແລ້ວ. ຮຽງກັນ ມັນຄົນລະຫຸ່ນ ມັນຄືຄັກ. ເຮົາເພິ່ນວ່າ ເຮົາຄິດຕະກີ້ ເຮົາຄິດວ່າເພິ່ນນີ້ເຕ້ຍ ເພິ່ນເບິ່ງເຮົາລຳ ເພາະວ່າອ້າຍເຕ້ຍກວ່ານ້ອງ ລາວວ່າຂ້ອຍຕຸ້ຍ ຈົນແມ່ນຄວາມລາວໄປ. ຈ້ອຍກໍແບບເຈົ້າໃນກີ້ຫຸ່ນເພິ່ນ ເປ ຄົນໂຕເປ ຄົນໂຕເປເຮົານະ. ເອົ້າ ພີ່ນ້ອງສະບາຍດີເດີ. ບໍ່ ສະບາຍດີເດີ ກໍບໍ່ເວົ້າຫຼາຍໃຫຍ່ກັນຫ່າງ. ມື້ນີ້ກໍ ໄດ້ຍົກກ້ອງມາຫຍັງ ມີຫຍັງ ມີຜູ້ໃຫຍ່ໃຈດີເພິ່ນຝາກເຄື່ອງມາໃຫ້. ຄັກແລ້ວຊັ້ນ ເດ້ ບ່າວຕຽງ. ໂອ້ຍ ຂອບໃຈເດີ. ເອົາແບບງ່າຍໆເລີຍເດີ ບໍ່ເວົ້າຫຼາຍໃຫຍ່ກັນຫ່າງ. ອັນນີ້ລຸງຊ່າງ ລຸງຊ່າງ ລຸງຊ່າງ ຍັງກ່ອງດຳແທ້ ແຕ່ວ່ານີ້ແຫຼະ ດຳຄືຫຼາຍຢູ່ຕິ. ຂອງລຸງຊ່າງ ຂອງລຸງຊ່າງມັນມີອັນໜຶ່ງ ສາຍຟ້າເພິ່ນງ່ວງນອນ ເພິ່ນແລ່ນໄປນອນແລ້ວ ເພິ່ນຕື່ນແຕ່ເຊົ້າກະມີຖົງມື ຖົງຜູ້ຊ່າງບໍ່ນະ ແມ່ເພິ່ນຝາກມາໃຫ້. ແມ່ນ ມີຖົງມື. ແລ້ວກໍຈັ່ງໃຫ້ຢູ່ກັນ. ຢ່າດອກ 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 ເອົາພື້ນມາໃຫ້ນີ້ນຳກັນນີ້ນະ ແບບນີ້ແຫຼະນີ້. ມີຫຍັງນີ້? ແຄບໝູ. ຂອງໃຜ? ກະເພິ່ນວ່າແບ່ງກັນ. ບໍ່ມີຊື່ບໍ່? ບໍ່ມີຊື່ ນີ້. ແກະເລີຍບໍ່ນະ? ກະປຸ້ງພິກ ຈິ້ມແຈ່ວ. ດຽວມັນແຄບໝູ ມັນກໍຊິກິນແຕ່ວ່າເຮີ້ຍເນາະ. ອັນນີ້ມັນ ນີ້ໜ້ອຍ ຂະໜົມ ຍັງໄມ່ຍິງກັບປິດ ຂອງມັນເນົ່າ ກິນແລ້ວຟ້ອນຫຍາບໆ ມັນບໍ່ໄດ້ ຟ້ອນຫຍາບ ໆ. ຍັງຂອງພໍ່ຊ່າງ ກ່ອງດຳໆ ແກະມຶງດູ. ເດີ ເອົາ ຂໍອະນຸຍາດບາດຄຳ. ໃສ່ເລີຍບໍ່? ຊິມເບິ່ງກ່ອນເດີພີ່ນ້ອງເດີ. ຈິງໆຫັ້ນ ແຈ່ວນະແຊບໄໝ? ເພິ່ນບໍ່ເອົາໃຫ້ເນາະ. ເອົາກໍໃຫ້ຫັ້ນແຫຼະ. ຂອງລຸງຊ່າງ ອັນຕະກີ້ເພິ່ນເຫັນມີລຸງນ້ອງຈະມາເດ້ ເພິ່ນວ່າຈະໃຫ້ຝາກໃຫ້ຄົນລະອັນ ແຕ່ວ່າລາວເມືອແລ້ວກໍຈະເອົາຜູ້ດຽວບັດນີ້ສອງອັນ ບັດມື້ໃຊ້ຢູ່ຖຽງນາເຈົ້າ. ໃຫ້ເມຍອັນໜຶ່ງ. ເອົາມື ມືໃຫ້ເມຍເຈົ້າອັນໜຶ່ງ ພໍດີແລ້ວເມຍເຈົ້າ ລາວກໍຍັງບໍ່ໄດ້ມີໄຟຟ້າເດ້. ງົມກັນຢູ່ ແມ່ນ ຄືນນີ້ມາ ມັນບໍ່ມີໄຟ. ງົມຫຍັງຫັ້ນນະ? ງົມຕານີ້ແລ້ວ ມັນບໍ່ເຫັນຮຸ່ງ. ອັນນັ້ນກໍຈົກຕາກັນແລ້ວບໍ່? ແມ່ນບໍ່ ຈົກຕາໃຫ້ ຈົກຫຍັງກໍແຕ່ລະ ໂອ້ຍ ເມຍລາວ ເນາະ. ຊິເອົາໃຫ້ໄດ້ນະດຽວນີ້ນະ. ໂອ້ຍ ຍັງນ້ອງນິວນີ້ເນາະ ຊິເອົາໃຫ້ໄດ້ ແລ້ວເຮີ້ຍ ເມຍລາວເຮີ້ຍເນາະ ຈົກຫຍັງກໍແຕ່ລາວ ດຽວນີ້ນະ. ບໍ່ໄດ້ຜິດກົດໝາຍເນາະ ຈົກເມຍເນາະ. ໂອ້ ເຮັດລະໄດ້ຮີດຄອງກັນ. ແມ່ນ ຈະບໍ່ເຮັດຢູ່ຫ້ວຍຍາກແລ້ວ ເຮັດຮີດເຮັດຄອງແລ້ວລາວວ່າ. ເວົ້າງ່າຍໆ ລາວຊິເຮັດຫຍັງກໍໄດ້ນະກັບເມຍນັ້ນ ວ່າ ຍອກແຕ່ຂ້າແຕ່ຕີ ບໍ່ໄດ້ຕົວນະ. ໂອ້ ບໍ່ໄດ້ ຜິດກົດໝາຍຕົວນະ. ລອງດູ ເປັນໄຟໂຄມ ພໍ່ເວົ້າງ່າຍໆຊະ. ມັນລົງໄຟຟ້າບໍ່? ແມ່ນ ກໍລົງ ແມ່ເພິ່ນຝາກມາໃຫ້ແຕ່ໄທ. ຕິດຄັກ ເຫຼົ້າເດ້ເນາະ ລຸ້ນນີ້ເນາະ. ຕິດຄັກ. ເອົາມາຕຽງແກ້ວລົງເບິ່ງ ແກ້ວເບິ່ງດູ ຕຽງຂອງເຈົ້າ ມັນເປັນຫຍັງ? ຂອງບໍລີໄດ້ແລ້ວ ຂອງບໍລີຄືໄຕ້ຢູ່ກິນຫັ້ນເດ້. ສົງໄສຢາກໄດ້ມີດ. ເຂົ້າກັບຕຽງ ໂອ້ ປະໝາດພາກຂີ້ໝ້ຽງເດ້ ເພິ່ນວ່າປະໝາດພາກຂີ້ໝ້ຽງ. ບໍ່ ກໍປາດປູນຊື່ ຂ້ອຍພົນຕະຫຼອດໄດ້ຫັ້ນເດ້. ຄືກັນ. ໂອ້ ລຸ້ນຂອງເຮົາຕົວນີ້ ອັນດຽວກັນບໍ່? ຊິໄປການເພິ່ນໃດເດ້ ຝົນຕົກຊ່ຳນີ້. ໂອ້ ມີໄຟໄຊເຣັນ ໄຟໄຊເຣັນບໍ່ ໄຟຫຍັງ? ແມ່ນແມບບໍ່? ລຸ້ນດຽວກັນກັບເຮົາ. ນີ້ ໂອ້ ອັນນັ້ນກໍມີຄືກັນໄດ໋. ຮະ? ອັນນີ້ກໍມີຄືກັນນະ. ບໍ່ ນີ້ນະ ໄຟນຳຂ້າງມັນນີ້ເດ້ ມີໄຟນຳຂ້າງນີ້. ອັນນີ້ ມັນ ນີ້ ໂອ້ ບໍ່ມີຕົວນີ້ເນາະ. ໂອ້ ເວີຍ ຕົວນີ້ເນາະ. ຄັກໆໆໆ ນີ້ ເຮົາອີກອັນນີ້ ແບບເຮົາລົດເຮົາເສຍ ເຮົາຕັ້ງໄວ້ໄດ້ເລີຍນີ້. ເອົ້າ ຫຼັງກະບະ ນີ້ ຂອງນ້ອງບໍ່ມີບໍ່ຫະ? ນີ້ຕັ້ງໄວ້ໄດ້ເລີຍນີ້. ແຈ້ງຕົວນີ້ຂອງເຮົານະ. ໂອ້ຍ ເວົ້າຄືອັນດຽວກັນແທ້. ໂອ້ຍ ນີ້ຂອງພໍ່ຕ່າງຫາກນີ້. ພໍ່ ເຮົາສາກໂທລະສັບເນາະນີ້ເນາະ. ບໍ່ ສາກມັນນີ້ແຫຼະນີ້. ບໍ່ໄປເຮົາສຽບດ້ວຍຊະ. ເດ້ນີ້ ຢູ່ນີ້ພໍ່. ນີ້ໆໆ. ໂອ້ ສຽບເຂົ້ານີ້. ແມ່ນ ຈະມີຫົວມັນ. ຂວາຄືສາກເກົ້າຊ້ຳເຮົານີ້ແຫຼະ. ເອົາ ດຽວຊ້າຍດຽວຂວາກໍໄດ້. ນີ້ ປອດໂຕ. ເອີ ລົງໄດ້ບໍ່ນະ? ໂອ້ ນີ້ພໍ່ ລົງໄດ້ບໍ່ນະ? ຢ່າໃຫ້ມັນໃຫຍ່ ເອົາເຂົ້າ ຢ່າໃຫ້ມັນນ້ອຍ ເອົາອອກນີ້. ໂອ້ ນີ້ ດຽວມັນອາດຈະ ແບັດມັນອາດຈະເບິດ ມັນຍັງບໍ່ທັນສາກນີ້. ຄັກໆໆ ຕ້ອງສາກແບັດໃໝ່ ໃສ່ກັບມັນຕົວໂທລະສັບກໍໄດ້ເນາະ. ແບັດເບິດ. ໂອ້ ບໍ່ໄດ້ຕິກັບໂທລະສັບ. ຫົວມັນ ມີເຊັນເຊີຄືກັນໄດ້ເນາະ. ເອີ ສາກໃນໂທລະສັບກໍໄດ້ນີ້ ຮູດຽວກັນ ແມ່ນໆໆ ຮູໃຫຍ່ອັນດຽວກັນ. ແບັດຢາກເບິດແລ້ວ. ມັນມີຮອດຊ່ອງ USB ພຸ້ນເນາະ ຄັກແທ້. ແມ່ນ ເປັນ power bank ໃນໂຕເລີຍເດ້ນີ້. ຄັກໆ ຄັກໆໆ ແລ້ວພໍສ້າງໄດ້ສອງອັນ. ຂອບຄຸນຫຼາຍໆເດີແມ່ເດີ ຂອບຄຸນ ຂອບຄຸນຫຼາຍໆ ຝາກໂຄມມາໃຫ້ ໂດຍ ແສງສະຫວ່າງ. ໂດຍ ໂດຍ ມອບແສງສະຫວ່າງໃຫ້ເພິ່ນ. ຊື່ຫຍັງເກາະ? ທາງແມ່ໃຈດີຢູ່ຝັ່ງໄທ ເພິ່ນບໍ່ໃຫ້ອອກຊື່ອອກສຽງດອກ. ຂອບຄຸນຫຼາຍໆເດີ ຂອບພະຄຸນຫຼາຍໆ ທາງແມ່ໃຈດີຢູ່ທາງຝັ່ງໄທ ໂດຍ ທີ່ມອບແສງສະຫວ່າງໃຫ້ທັງລູກໆເນາະ. ໂດຍ ທາງແມ່ມອບໃຫ້ແສງສະຫວ່າງມາໃຫ້ ກໍຂໍໃຫ້ແສງສະຫວ່າງນີ້ໄປສູ່ຄອບຄົວແມ່ເດີເນາະ. ນອນຫຼັບກໍຂໍໃຫ້ໄດ້ເງິນໝື່ນ ນອນຕື່ນກໍຂໍໃຫ້ໄດ້ເງິນແສນ ແບມືມາຂໍໃຫ້ໄດ້ແກ້ວມະນີໂຊດ ໂທດຮ້າຍຢ່າໃຫ້ມາຜ່ານ ມານຮ້າຍຢ່າໃຫ້ມາບຽດ ແລະ ຂີ້ດຽດຈັງໄລຢ່າໃຫ້ມີມາໃກ້ ບໍ່ໃຫ້ເສຍທຸລະກິດການງານໃດໆ ກໍຂໍໃຫ້ຈະເລີນ ຈະເລີນຮຸ່ງເຮືອງໃນໜ້າທີ່ການງານ ຕະຫຼອດປີ ແລະ ຕະຫຼອດໄປເດີ ສາທຸ ສາທຸ. ໂດຍ ຂອບໃຈຫຼາຍໆເນາະ. ໂອ້ ຄັກແລ້ວບາດນີ້ນະ ເວລາມີຫຍັງເກີດອຸບັດຕິເຫດລົດເສຍ ໂອ້ໂຫ ແມ່ນແລ້ວ ເດີນທາງບືນນະບໍ່? ໄປພຸ້ນເລີຍບໍ່? ຮະ? ເດີນທາງບືນເລີຍບໍ່? ອັນໄປໄທບໍ່? ກໍວ່າຊັ້ນແຫຼະ ກັບແນວເພິ່ນວ່າ ໄປ ເພາະວ່າເຫດເກີດດ່ວນໆ ພີ່ນ້ອງ. ແມ່ນ ທາງອ້າຍບ່າວບຸນເພິ່ນເສຍຊີວິດແບບກະທັນຫັນແຫຼະ ໂທປະສານກັນທີ່ນີ້ວ່າທາງບ່າວຕຽງຊິພາໄປ. ທາງຂ້ອຍນະ ຂ້ອຍໄປມື້ນີ້ກໍໄດ້ເດ້ຂ້ອຍນະ. ບໍ່ຍາກດອກ. ສາຍຈວດ ໃຈຮ້ອນວືໆຢູ່ເດ້ນີ້ ຢາກໄປ. ດຽວລາວຂັບລົດກາງຄືນເດ້. ເນາະ ຍອມຮັບເພິ່ນຢູ່ ຂ້ອຍຈະເບິ່ງທາງລຸກໆຄລິບກໍໄປວ່າຊິງ່ວງນອນ. ເອົາ ພະອາຈານຢູ່ອັນສຸພັນບຸລີຫັ້ນເດ້ ໂທມາວ່າ ຖ້າບ່າວຕຽງຢາກໄດ້ເງິນໄປໂຮງຮຽນນະ ໃຫ້ໄປເອົາເອງ. ຕອນນັ້ນ ເອີ ນັ້ນແຫຼະ ເບິ່ງຄລິບເຈົ້າຢູ່. ຖ້າບໍ່ໄປເອົານະ ບໍ່ໂອນມາໃຫ້ ໃຫ້ເຫັນໜ້າຂ້ອຍກ່ອນຈັ່ງໂອນ ຈັ່ງເອົາໃຫ້ນະ. ເພີ່ມ ບ່າວຕຽງໄປສຸພັນນັ້ນແຫຼະ ເວົ້າຕອນນີ້ 4 ໂມງ 5 ໂມງແລງນີ້ ຊວນນ້ອງເມກໄປ ເກັບເສື້ອຜ້າຢຽບເລີຍວ່າ. ແຕ່ວັນນີ້ປະເດັນວ່ານ້ອງເມກໄປນຳບໍ່ໄດ້ເນາະ. ນ້ອງເມກນີ້ໄປນຳບໍ່ໄດ້ ເພາະວ່າບັດສະປອດເບິດອາຍຸ. ໂອ້ ບັນຫາມັນນະ ຍັງໄປເຮັດໄປຕໍ່ຢູ່ຕອນນີ້ນະ ເດືອນໜຶ່ງຈຶ່ງໄດ້ພີ່ນ້ອງ. ເຖິງເນາະ ບັດອື່ນເຮົາກໍໄປບໍ່ໄດ້ອີກ. ແລ້ວແຕ່ເຮົາ ແລ້ວແຕ່ເຮົາເອົານະ ວ່າເຮົາກໍໄດ້ ເຮັດບັດຂອງບັດຂາວນີ້ແບບວ່າບໍ່ໄດ້ເນາະ. ບໍ່ໄດ້ແຫຼະບັດຂາວ ບັດຂາວນີ້ໄດ້ແຕ່ໃນມຸກດາຫານ. ແມ່ນ ໄປແຕ່ໃນມຸກດາຫານ. ແມ່ນ ຊົ່ວຄາວ. ຫາການເຫັນຢູ່ບໍ່? ຂຽດນ້ອງຈະພາ ນ້ອຍເນາະ. ໂອ້ ມັນຄັກຕອນນີ້ນະ ມີແນວໃສ່ລ້ຽວ ລ້ຽວໄດ້ເນາະ ລ້ຽວໄດ້ຜູ້. ໂອ້ ກົ້ມລົງໄດ້ບໍ່? ຮະ? ກົ້ມລົງໄດ້ບໍ່? ບໍ່ໄດ້ ໄດ້ຢູ່ແຕ່ບໍ່ຫຼາຍ ແຕ່ວ່າລ້ຽວໄດ້ຫຼາຍກວ່າ. ເອີ ໃສ່ຜິດເບື້ອງບໍ່ຈັກ ມັນໝຸນກ່ອນຈັກ ຈັ່ງເອົາຂຶ້ນລົງໄດ້. ບໍ່ ມັນຊື່ແບບຊີ້ແຫຼະ ແຕ່ວ່າລ້ຽວຊ້າຍລ້ຽວຂວາໄດ້. ແບບວ່າກົ້ມ ມັນຄືອ່ອນແທ້ ມັນຊິຫຼຸດແລ້ວບໍ່? ໝວດມັນບໍ່? ໝວດມັນ ບໍ່ ມັນຕ້ອງມີແນວໝ່ອງຫັນໄວ້ລະ. ບໍ່ ລັອກເລີຍ ເອີ ໄດ້ຢູ່ ໄດ້ ເບິດ ເຮົາຄ້າງໄວ້ເນາະ ແລ້ວເຮົາອວຍໄປ. ໄດ້ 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 ໄດ້ຢູ່ ຄັກໆ ຄັກ ສ່ຳລົດແຕ່ງກັນແລ້ວ ຕິດລົດມໍເຕີໄຊ ໄດ້ເລື່ອງ ໄດ້ເລື່ອງ ໄດ້ເລື່ອງ. ຂອບຄຸນຫຼາຍໆເດີແມ່ເດີ ເນາະ ກັບອັນນີ້ເດີ ອັນນີ້ແຫຼະ ອີຫຍັງ? ອັນນ້ຳພິກ ພິກຫຍັງ? ພິກ ຄືຊິແມ່ນພິກແຄບໝູເດ້ ບໍ່ໄດ້ຖາມແມ່ເພິ່ນ. ແລ້ວກະຂະໜົມ ອັນນີ້ເອົາມາໃຫ້ນ້ອງບິວລີເດີ. ອັນນີ້ຜູ້ລະປຸກກັບຊ່າງບໍ່? ກໍໃຫ້ແມ່ ໃຫ້ພໍ່ຊ່າງລາວອັນໜຶ່ງກໍໄດ້. ໂອເຄ ໃຫ້ພໍ່ຊ່າງເລືອກເອົາ. ເອົາ ແລ້ວກະໂຕນີ້ຫັ້ນ ອັນນັ້ນນະບໍ່? ອັນສາຍຜ້າເພິ່ນເອົາລົງມາສູ່ກິນຢູ່ບໍ່? ບໍ່ເປັນຫຍັງດອກ ອັນນີ້ເອົາໄວ້ສູ່ຊ່າງກິນຊະ ເພາະວ່າຢ່ານັ້ນແບ່ງກັນ. ບໍ່ເປັນຫຍັງ ບໍ່ເປັນຫຍັງ ຂ້ອຍກະ ຊ່າງກິນຜູ້ດຽວຄືເວົ້າຫັ້ນແຫຼະ. ເອົາອັນນີ້ກໍໄດ້ຄົນລະປຸກ ເພາະວ່າບໍ່ຕຽມບໍ່ເອົາ ກໍອັນນີ້ມາໃຫ້ຊ່າງ ມັນຜູ້ດຽວດອກ ຫຼາຍຄົນ. ເປັນຫຍັງ ຄັກໆ. ຕຳບັກຫຸ່ງເນາະ ບໍ່ຕຽງເນາະ ແຊບໄດ໋ນີ້ ຄັກແລ້ວແຫຼະ ຈ່ວຍໆໂລດ. ບໍ່ຍາວເລີຍ ກິນຮອດແລ້ວ ຕຳໝາກ ມັກແທ້ຕຳບັກຫຸ່ງ. ບໍ່ໄດ້ມາແລ້ວ ບ່າວຍາວ ຢ້ານໄປໄທນຳກັນພຸ້ນແຫຼະ. ຢ່າງນີ້ຄ່າວໆ ບ່າວຍາວຊິໄປ. ເຈົ້າກໍໄປບໍ່? ກໍຈັ່ງວ່າ ບ່າວລີກໍເມືອເບິ່ງກ່ອນ ເມືອຖາມຄອບຄົວເບິ່ງກ່ອນວ່າຊິເຫັນດີແນວໃດ ກັບອັນນີ້ກັນ ມີແຕ່ບ່າວລີເດ້ ອາຍະຢູ່ຂອງບ່າວລີເບິດເລີຍເດ້ນີ້. ຕ້ອງໄດ້ ບໍ່ ອັນໄດ້ຊື້ຫັ້ນຊື້ນີ້ມານີ້ແຫຼະ ຕ້ອງຄຸຍກັບລາວ ຄັນໄປແລ້ວກໍແງກໂລດແຫຼະ ຊ່າງນີ້ກໍບໍ່ໄດ້ເຮັດງານເດ້. ວ່າບ່າວລີຮັບຜິດຊອບເບິດເລີຍຫັ້ນນະ ຢູ່ນີ້ກໍງານກໍຊິບໍ່ເດີນ ກໍເບິ່ງນີ້ກໍໄດ້ ງານກໍຊິບໍ່ເດີນ ສາມຄົນນີ້ກໍໄດ້ລະ. ກໍເປັນຫ່ວງນຳຢູ່ ທັງໝູ່ຄູ່ກໍ ຄືທາງບ່າວບຸນບ່າວຍາວກໍ ມັນມີເລື່ອງແບບນີ້ພີ່ນ້ອງ ມາຄືໂທໄປກີ້ນີ້ກໍໄຫ້ປຶໆຢູ່. ແມ່ນ ບ່າວບຸນກໍ ອ້າວ ຈັກແນວໃດ ຂະມັງນຳຢູ່ພີ່ນ້ອງເອີຍ ແບບດ່ວນແຮງອີ່ຫຼີ. ມັນເປັນແບບກະທັນຫັນ ກະທັນຫັນ ເສຍຊີວິດແບບກະທັນຫັນເລີຍ. ມັນເຮັດງານບໍ່ເຈັບ ມັນເຮັດວຽກໄດ້ ເພິ່ນວ່າເຮັດງານແຫຼະ ເຮັດງານແຫຼະ ອັນກ້ອນຫີນກຳແພງຫຼົ່ນທັບບໍ່ ແນວໃດ. ເບິ່ງຊິຖາມບ່າວຍາວຕື່ມກ່ອນ ລາວຮັບຢູ່ ວ່າງຢູ່ ພໍ່ເຖົ້າ ຫຍຸ້ງພໍ່ເຖົ້າຢູ່ນັ້ນກໍໄດ້ ພໍ່ເຖົ້າກໍປ່ວຍອຶກກະທຶກຢູ່. ເຫັນຢູ່ລາວມາ ຢ້ານມາທາງທອງເງິນ ຂ້ອຍວ່າບໍ່. ໂອ້ຍ ສະບາຍດີ. ຮັລໂຫຼ ເຖົ້າ ອັນນັ້ນວ່າງຢູ່ບໍ່? ເຮົາກໍບໍ່ໄດ້ໃຊ້ຢູ່. ໂດຍ ຢູ່ເຮືອນນີ້ແຫຼະ. ໂດຍ ອັນອັດຄລິບຢູ່ເດີ ນັ່ງຢູ່ກັບບ່າວຕຽງກັບຊ່າງ. ຢູ່ກັບໃຜນະ? ກັບບ່າວຕຽງກັບຊ່າງນີ້ແຫຼະ ຢູ່ເຮືອນນ້ອງບຸນທະວີນີ້. ໂອ້ ໂດຍ ເປັນແນວໃດອັນນະ ເປັນແນວໃດອັນ ອ້າຍເຈົ້າເປັນຈັ່ງໃດ? ເສຍຊີວິດແລ້ວ ຢູ່ໄທພຸ້ນແຫຼະ ອ້າຍຜູ້ທີ່ມາເບິ່ງເຂົາກ່ອນນະ. ແລ້ວເພິ່ນເປັນແນວໃດ ຕົ້ນປາຍສາເຫດເພິ່ນຫະ? ແລ້ວອ້າຍເບິ່ງ ຕົ້ນປາຍສາເຫດເພິ່ນບໍ່ ອັນ ຂ້ອຍກໍຈັບໃຈລາຍລະອຽດບໍ່ໄດ້ນະ ມັນບໍ່ດີ. ແຕ່ວ່າຮູ້ຄ່າວໆມາ ແຕ່ວ່າຮູ້ແຕ່ວ່າອັນກຳແພງ ຄ້າຍໆເພິ່ນເຮັດງານກໍ່ສ້າງແຫຼະ ກຳແພງອັນລົ້ມທັບ. ຄ້າຍວ່າແບບນີ້ນະ ຢ້ານກໍ່ຫັກທັບເນາະ. ຢ້ານກໍ່ບໍ່ແໜ້ນຈັກເນາະ. ຈັ່ງວ່າ ແຕ່ວ່າເພິ່ນວ່າ ຄຳວ່າອັນນັ້ນກໍປູນປີນມັນແບບ ໃຫຍ່ດີກຳແພງເນາະ ເພາະວ່າ ຢ້ານກຳແພງບ່ອນອື່ນ ເພາະວ່າ ຢ້ານມັນຫຼົ່ນລົງມາເນາະ ຢ້ານບ່ອນອື່ນພຸ້ນລົງມາ ເວົ້າບໍ່ໄດ້. ໂດຍ ໂດຍ ໂດຍ. ກໍ ໄດ້ຍິນວ່າອອກຂ່າວ ຍາມອອກຂ່າວຢູ່ເດ້ນະ ໂຕນີ້ນະ. ໂອ້ ອອກຂ່າວອີກ ເພາະວ່າບ່າວຕຽງໂທຫາປະຊານກັບບ່າວບຸນວ່າ ມື້ອື່ນຫັ້ນບ່າວຕຽງຊິພາໄປ ເຈົ້າກໍໄປລາວວ່າ. ໂອ້ ຄັກແລ້ວຊະເນາະ ຂອບໃຈບ່າວຕຽງເພິ່ນຫຼາຍໆ ໄປຢູ່ ໄປຢູ່. ໃຜຊິໄປນຳແດ່ຫະ? ມີແຕ່ຂ້ອຍກັບບ່າວບຸນສອງຄົນນັ້ນແຫຼະ. ອັນລຸງໜວດເດ້ຊັ້ນ? ລຸງໜວດລາວບໍ່ມີພາສປອດ. ໂອ້ຍ ມີແຕ່ສອງຄົນເຈົ້າຫັ້ນເນາະ. ແມ່ນແຫຼະ. ໂດຍ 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 ແຕ່ວ່າລົດ ຄືໄດ້ຍິນວ່າລົດບ່າວບຸນກໍຢາກມີບັນຫາວ່າຊັ້ນ ພາສປອດມັນໄປບໍ່ໄດ້ ບໍ່ໄດ້ໃດ ພາສປອດລົດຄືວ່າຈັ່ງຊັ້ນ. ພາສປອດມັນບໍ່ຕົງກັນບໍ່ລີ. ມັນຕົງກັບລົດນີ້ແຫຼະ ມັນບໍ່ຕົງກັນ. ຍັງພາໄປດອກ ວ່າບໍ່ຕຽງ ຕັ້ງໃຈດີໆແລ້ວ ຢ່ານັ້ນໄດ້ຄິດຫຼາຍ ເຮັດໄດ້ເຫັນມັນເປັນມາແຫຼະ. ໂດຍ ມັນເປັນລາຍເນາະ ເພາະວ່າ ເຮີ້ຍ ລົດໃຈລາວຢາກໄປຄືນນີ້ເລີຍນີ້ ບໍ່ຕຽງຫັ້ນ ໜັກກວ່າຊຸມເຈົ້າອີກ. ເພາະວ່າລາວ ຄັນວ່າມັນຂັບລົດກາງຄືນ ມັນສະດວກຫັ້ນນະ ມັນເຢັນ ມັນທາງໂລ່ງ. ດອກ ມື້ອື່ນກໍໄດ້ ເພິ່ນຕຽມພ້ອມໃຫ້ໄດ້ ເພິ່ນກໍເຄຍໄດ້ເດ້. ໂດຍ ໃນໃຈຂ້ອຍພ້ອມນີ້ກໍໄປແລ້ວ ມັນບໍ່ໄດ້ຍາກເດ້ ເຮັດໄດ້ ແຕ່ວ່າໄປ ໄປທີ່ນີ້ ມີແຕ່ເພິ່ນເວົ້າກັນຄ່າວໆວ່າຊິເຜົາຢູ່ພຸ້ນບໍ່ ຫຼືວ່າໄປເອົາລາວມາບໍ່ ຫຼືວ່າແນວໃດ? ກໍຄືນ້ອງຄຸຍກັນຮຽບຮ້ອຍແລ້ວ ທີ່ວ່າເຜົາຢູ່ພຸ້ນ. ເພາະວ່າຄັນເອົາມາມັນກໍຄືຮູ້ແຫຼະເນາະ ມັນຍາກເນາະ ຫຼາຍຂັ້ນຫຼາຍຕອນ. ແມ່ນ ການເອົາມາຂັ້ນ ຫຼາຍຂັ້ນຫຼາຍຕອນ ແລ້ວກະໃຊ້ຈ່າຍ ແລ້ວກະເອົາມາກະລາວເປັນຄົນຕົກຫຼົ່ນຫັ້ນແຫຼະ ບໍ່ດີ. ໂອ້ ໂອເຄ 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 ໂອເຄ. ລາວເປັນຄົນຕົກຫຼົ່ນແຫຼະ ເອົາມາປະກັນ ລາວປະກັນໄພກໍບໍ່ໄດ້ແຫຼະ ບໍ່ໄດ້ມີຫຍັງແຫຼະ. ເພາະວ່າແຕ່ກີ້ລາວຊິຍ້າຍເມືອຢູ່ບ້ານເມຍລາວ ແລ້ວລາວອອກແລ້ວ ລາວບໍ່ໄປເຂົ້າຈັກເທື່ອນະ. ເຈົ້າ ເຈົ້າ ໂອເຄ ໂອເຄ ເປັນຄົນຕົກຫຼົ່ນ. ແມ່ນ ກໍເລີຍຄຸຍກັນກັບອ້າຍນ້ອງແລ້ວ ມັນກໍບໍ່ ເຮົາກໍບໍ່ມີເງິນປານໃດນະ ກໍເລີຍເຫັນດີວ່າຢູ່ພຸ້ນລະ ຄຳວ່າເຜົາຢູ່ພຸ້ນນະ ໄດ້ຍິນວ່ານາຍຈ້າງເພິ່ນນະຊິຮັບຜິດຊອບເບິດທຸກຢ່າງວ່າ. ໂດຍ ໂດຍ. ຕາມທີ່ໄດ້ຍິນຈັ່ງຊັ້ນ ຖ້າວ່າເພິ່ນຊິຈັດການໝົດທຸກຢ່າງເລີຍ ຖ້າວ່າເຜົາຢູ່ພຸ້ນນະ ເພິ່ນວ່າ ເພິ່ນຊິບໍ່ໃຫ້ເສຍຫຍັງເລີຍວ່າຊັ້ນ. ໂອ້ ຄັນເອົາມາກໍແມ່ນຫັ້ນແຫຼະ ຄືວ່າຕ້ອງແລ່ນເອກະສານຫຍັງ ໂອ້ ບໍ່ວ່າງ່າຍນະ ຄືຮູ້ຫັ້ນແຫຼະ. ແມ່ນ ມາຄ້າງຢູ່ດ່ານນີ້ກໍເຫິງເຕີບອີກ. ແຕ່ເອົາແຕ່ລູກມາ ຄືກໍລະນີວ່າບຸນສາລະວັນແຫຼະ. ໂດຍ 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 ເອົາ ສູ້ໆເດີ ບ່າວຍາວເດີ ເຮັດແນວໃດ. ໂດຍ ໂດຍ ຂອບໃຈຫຼາຍໆ. ເຈົ້າ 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 ຂອບໃຈບ່າວຕຽງນີ້ເດີ. ເຈົ້າ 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 ແລ້ວຈັ່ງວ່າກັນ ໂດຍ ຈັ່ງໃດກໍໄດ້. ໂດຍ ໂອເຄ ໂດຍ ໂອເຄ ຕັ້ງອົກຕັ້ງໃຈແລ້ວ ເຮັດໄດ້ມັນໄດ້ເປັນລະ. ໂດຍ ໂດຍ ຂອບໃຈຫຼາຍບ່າວຕຽງ. ໂອ້ຍເນາະ. ໂດຍ ໂດຍ. ໄປ ສາມີ ແຕ່ຂ້ອຍເມືອກ່ອນເດີ. ນີ້ກໍຊິຊື້ຢາເມືອໃຫ້ລູກ ລູກໄຂ້ວ່າ ແມ່ບິວໂທບອກວ່າໃຫ້ ໝໍບິວບໍ່ ຫຼືວ່າເນາະ. ອັນບໍ່ ເຈນນີ້ ເຈນນີ້ກໍໄຂ້ນີ້ ຕິດນຳກັນນີ້ບັດນີ້. ເອົາ ໂອເຄ ໂອເຄ ຊັ້ນນະ. ໂດຍ ໂດຍ ເອົາໄວ້ໃຫ້ມັນກິນ. ພໍດີລາວເປັນໄຂ້ຢູ່ເນາະ. ແມ່ນ ພໍ່ຊ່າງກິນຊະ. ໂດຍ ໂດຍ ມີແຕ່ເອົາແຕ່ນີ້ລະໃຫ້ພໍ່ຊ່າງກິນ. ຫຼາຍໆເດີ. ໂດຍ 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 ໂດຍ. ໂອເຄ ເດີນທາງປອດໄພ. ໄປ ໄປ ເມືອກ່ອນ ຈັ່ງວ່າກັນ. ຈັກໜ້ອຍກໍອອກເມືອນຳຫຼັງແລ້ວນີ້ກໍໄດ້. ສາຍຟ້າກໍເມື່ອຍແລ້ວ ເພິ່ນກໍຕື່ນແຕ່ເຊົ້າ ນອນກ່ອນວ່າຊັ້ນ ບໍ່ໄຫວແລ້ວ. ຢູ່ດິນ ແຕ່ເຊົ້າເຮັດບໍ່ຈິງ ເຮັດຜູ້ດຽວເພິ່ນ. ແມ່ນ. 10 ລົດ ຍູ້ລໍ້ແຕ່ເຊົ້າ 10 ລໍ້ລາວມາເບິ່ງແລ້ວ ຂ້ອຍໂອ້ຍຍອມຮັບ. ແມ່ນ ເຮົາເມື່ອຍແລ້ວ ເຮົານອນກ່ອນເດີ ເພິ່ນວ່າ ຄັບ ດີລະ ຕື່ນສວຍ ໃຫ້ເພິ່ນນອນກ່ອນ ກະບະເພິ່ນ. ມີແຕ່ລາວຫັ້ນແຫຼະ ຮັບແຂກກະ ຮັບກັບທີມງານກະ ສາຍຟ້າ ສາຍຟ້າ ອຶກກະທຶກຢູ່ ພີ່ນ້ອງເອີຍ. ເອົ້າ ພີ່ນ້ອງ ເກີດເລື່ອງເກີດລາວບໍ່ຄ່ອຍໂອເຄປານໃດ ຊີ້ແຫຼະເນາະ ມັນການເຈັບ ແມ່ນ ການເຈັບການເປັນແບບ ໄດ້ ບໍ່ໄດ້. ແມ່ນ ຫຼີກບໍ່ໄດ້ອີ່ຫຼີ. ຄື ອັນນ່າ ອ້າຍຜູ້ນີ້ແຫຼະພີ່ນ້ອງ ທີ່ເອົາລົດໃຫ້ບ່າວບຸນຂີ່ ລົດຄັນເກົ່າລາວນະ ລົດວີໂກ້ ວີໂກ້ແຊມນະ ແບບແຄັບແບບຂອງນ້ອງນິວນີ້ແຫຼະ. ລາຍລະອຽດບ່າວລີກໍບໍ່ຮູ້ ຄືຮູ້ສຶກວ່າລາວເອົາເງິນ ລາວໃຫ້ຂີ່ກ່ອນຫັ້ນນະ ໄດ້ເງິນແລ້ວຈັ່ງເອົາມາໃຫ້ລາວນຳຫຼັງນີ້ແຫຼະ ຜູ້ນີ້ແຫຼະ. ຜູ້ນີ້ກັບເມຍລາວບໍ່ ຫຼືແນວໃດລະ ບໍ່ຢາກຮູ້ລາຍລະອຽດປານໃດ ບ່າວລີກໍຖືວ່າເພິ່ນກໍຈິດໃຈດີຢູ່ ເພິ່ນເອົາໃຫ້ຂັບມາໃຫ້ຂັບໃຫ້ຂີ່ກ່ອນ. ອ້າຍ ກໍມາໄດ້ຂ່າວຕອນແລງນີ້ກໍຮູ້ສຶກ ໂອ້ຍ ປະສາດແຫຼະ. ເຮົາຄິດວ່າ ຫ້ວຍ ມາມີບັນຍາກາດນ້ອງນິວເຮັດອາຫານແຊບໆບໍ່? ບັນຍາກາດເວົ້າພື້ນເວົ້າແຜ່ນ ພໍວ່າສັງສັນກັນ ເປັນແນວນີ້ໃສ່. ແລ້ວກໍມາເວັນນີ້ເນາະ ບ່າວຍາວກໍມາ ກໍມາເວັນນີ້ ກໍຮ້ອນໃຈນຳພໍ່ບໍ່ ເພິ່ນເວົ້າກັບ ແມ່ນ ເພິ່ນກໍຫງຸດຫງິດກັບຄອບຄົວແດ່. ແມ່ນ. ກໍເປັນຕາສົງສານລູກຢູ່ໃດ໋ ມາເບິ່ງກໍເວົ້າວ່າຢ້ານພໍ່ຢາກໄດ້ເງິນໃຊ້ບໍ່ ຂ້ອຍກໍເວົ້າຄວາມຈິງ ກໍບໍ່ແມ່ນວ່າເຮົາກໍຊິຈຳເປັນກະດິກກະດໍ ກໍເຮົາມີງານຕໍ່ຢູ່ ເຮົາກໍເຮັດໄປ ເຮົາກໍບໍ່ໄດ້ໄປໃສ ຢູ່ນີ້ເຮົາກໍຄວາມຫວັງກໍຢາກໃຫ້ມັນເປັນຈຸດເປັນຈ້ຳຫັ້ນແຫຼະ ໄປໃສກໍໄປລາມາຄອບ ທຸກມື້ນີ້ກໍມັນມີວຽກເຮັດງານທຳ ກໍເຮົາບໍ່ໄດ້ດີ້ນຮົນວ່າໄປຫາງານ ກໍສະບາຍ. ນີ້ເຮົາເຮັດ ເຮົາກໍເຮັດໄປ ມື້ເຊົ້າຕື່ນມາເຮົາກໍໄດ້ເຮັດ ຄ່ຳມາເຮົາກໍໄດ້ຢູ່ ບໍ່ໄດ້ໄປຫັ້ນໄປນີ້ ມັນກໍປະຢັດແດ່ ວ່າເພິ່ນລາຍຈ່າຍກໍ ຄັນເວົ້າແມ່ນດອກ ຢາກເປັນກໍບໍ່ຢາກໃຫ້ເປັນນັ້ນແຫຼະ ວ່າເພິ່ນ ຂະມັງຄັງຄາເຮົາຢາກໄດ້ຫັ້ນໄດ້ນີ້ບໍ່ ຂະມັງເຮົາຈັ່ງເອົາອັນນີ້ບໍ່ ບໍ່ໃຫ້ດີ້ນຮົນວ່າໄດ້ແລ້ວງານໄດ້ເງິນກໍບໍ່ຄິດດອກ ກໍໄດ້ຄືກັນ ຄັນວ່າເວົ້າຢ່າງໜຶ່ງ ເຮົາເຮັດງານແຕ່ໃຫ້ມັນມີປະໂຫຍດ ຄືເວົ້າຫັ້ນແຫຼະ ໃຫ້ມັນມີແນວໄດ້ ເມື່ອຫາຄອບຫາຄົວກໍບໍ່ເຫັນອັນໜຶ່ງກໍເຫັນອັນໜຶ່ງ ກໍໄຄໆແດ່ນະ ຄືແບບນີ້ແຫຼະ ປີກປາຍມັນກໍ ເຮົາກໍໃຊ້ ຄື ອັນ ໄດ້ຍິນບ່າວຍາວວ່າເອົາເງິນໃຫ້ເຈົ້າ ເຈົ້າບໍ່ເອົາບໍ່ ແບບໃດນະ ເລົ່າລາຍລະອຽດໃຫ້ເຮົາ ໃຫ້ຟັງແບບອີກແບບໜຶ່ງ ເລື່ອງເງິນຄຳນີ້ ເພິ່ນມາມອບໃຫ້ ແຕ່ຂ້ອຍເວົ້າວ່າ ໃຫ້ ຈຳນວນເງິນນີ້ແຫຼະ ເພິ່ນເວົ້າ 5 ລ້ານ 4 ແສນແຫຼະ ຂ້ອຍຂໍເອົາແຕ່ໂຕ 4 ແສນຫັ້ນ ກົກມັນຈຳນວນ 5 ລ້ານນີ້ ປະໄວ້ນຳເຈົ້າຫັ້ນກ່ອນ ເພາະວ່າເຮົາຍັງມີອັນນັ້ນນະ ວຽກເຮັດຢູ່ໃນນີ້ແລ້ວ ຫຼັງຈາກນັ້ນແຫຼະ ເຮົາເກັບສະສົມ ຄືວ່າງານຂອງເຈົ້າຮັບຫ້ອງນ້ຳນີ້ເທົ່າໃດກະໄດ້ມາມອບ ເກັບໄວ້ນຳເຈົ້າ ແລ້ວໂຮມທ້ອນເຂົາ ກະວ່າມັນໄດ້ສ່ຳໃດ ຈົບບໍ່ ຫຼືວ່າບໍ່ຈົບ ຄືວ່າລົດຫັ້ນນາ ຄັນວ່ານ້ຳ 2-3 ລ້ານມັນບໍ່ພໍ ເຮົາຍັງໄດ້ຕໍ່ງານຢູ່ ໄດ້ເຮັດງານຕະຫຼອດແຫຼະ ເຮົາຈັ່ງຄຸຍກັນວ່າ ພໍດາວໄດ້ບໍ່ ສ່ຳນັ້ນສ່ຳນີ້ ໄດ້ສ່ຳນັ້ນໄປຖອກ ມີກຳນົດເດືອນ ກຳນົດວັນ ມັນເປັນແນວນັ້ນ ຖ້າວ່າເຮົາວ່າຊິໄດ້ໂລດ ເຮົາກະເວົ້າບໍ່ໄດ້ ເພາະວ່າງານເຮົາກະຍັງສ່ຳນີ້ ແລະເງິນຄຳເຮົາກະເບິ່ງຕົວຈິງຫັ້ນແຫຼະ ຄັນຊິເອົາກ່ອນດາວກ່ອນ ມັນກະເປັນໄປບໍ່ໄດ້ ເພາະວ່າວຽກເຮົາກະມັນບໍ່ທັນໄດ້ມ່ອນລົງວ່າຫຼວງຫຼາຍ ມາເບິ່ງກະແມ່ນວ່າງານຢູ່ໃນນີ້ກະ ຄືຄວາມໝາຍພໍ່ຫັ້ນ ຕອນນີ້ເວົ້າງ່າຍໆນັ້ນ ເຈົ້າຢາກໄດ້ລົດຈັກ ແມ່ນ ຢາກໄດ້ລົດມໍເຕີໄຊແຫຼະ ແມ່ນ ກະເລີຍຢາກເອົາເງິນນັ້ນ ຄ່າສ້າງຄ່າຫຼັງຄານີ້ນະ ປະໄວ້ນຳບ່າວຍາວກ່ອນ ແມ່ນ ຄັນພໍ່ຊິເອົາມານະ ຢ້ານມັນບໍ່ຍັງ ແມ່ນ ຢ້ານມັນເບິດ ເບິດ ຢູ່ນຳບ່າວຍາວນີ້ຈະປະມານຈັກ 7000 ຊະ ປະມານ 7000 ບາດ ຢູ່ນຳບ່າວຍາວຫາ ພໍລາວເອົາມາໃຊ້ປະມານ ຕີໄປ 1000 ລາວເອົາມາ 4 ແສນ ແຕ່ບໍ່ຮອດດອກ 1000 ຕີໄປງ່າຍໆ ຢູ່ນຳບ່າວຍາວປະມານ 7000 ຫຼືວ່າ 5 ລ້ານ 5 ລ້ານ ປະມານ 7000 ປາຍນີ້ແຫຼະ ແລ້ວບາດນີ້ແຫຼະ ພໍ່ລາວຢາກໂຮມເງິນ ຢາກໄດ້ລົດຈັກ ຖ້າວ່າສົມມຸດບ່າວລີເຮັດຫ້ອງນ້ຳ ບ່າວລີຊິເອົາໃຫ້ລາວອີກ ໄດ້ເທົ່າໃດລາວກໍຊິໄລ່ເບິ່ງຕື່ມກັນຫັ້ນນະ ສົມມຸດວ່າລາວໄດ້ 3000 ບ່າວລີ 4000 ກໍມາຕື່ມໃສ່ກັນ ກໍເປັນປະມານໝື່ນປາຍເນາະ ເຈົ້າ ລົດນະມັນປະມານ 24000 25000 ປະມານນີ້ 26000 ປະມານນີ້ແຫຼະ 20000 ນ້ອຍໆ ນີ້ແຫຼະພີ່ນ້ອງເອີຍ ຄ່າລົດ ແຕ່ໄປຈັກມາເລໄດ໋ ລົດໄທບໍ່ໄດ້ແຫຼະ ຄັນໄທບໍ່ໄດ້ ໄທມັນກໍຫ້າຫົກໝື່ນ ຢ່າງຂີ້ເລນະ ແຕ່ວ່າເຂົາຕັ້ງໃຈວ່າຊິເອົາໂຕມາເລນີ້ລະວ່າ ໂຕມາເລ ພໍໄດ້ຂີ່ເນາະ ແມ່ນ ພໍໄດ້ຂີ່ ເພາະວ່າມັນໃຊ້ສະດວກວ່າຊັ້ນຊະ ມັນກະ ແບບດຽວເຮົາຊື້ໃຫ້ເຂົາ ນ້ອງພອນ ລຸງໜວດຊື້ໃຫ້ ເບົາ ທີມງານຊື້ໃຫ້ຫັ້ນແຫຼະ ພີ່ນ້ອງ ສຸດທ້າຍເຮົາຊື້ໄປຊ່ອຍເຫຼືອຫັ້ນນະ ຊ່ຳຂີ້ໆ ພໍ່ເອີຍ 10 ປີກໍບໍ່ໄດ້ຕ້ອງມັນ ແມ່ນ ເວົ້າອີ່ຫຼີ ຄັນວ່າເຮົາຂີ່ຊ່ຳໃດຊ່ຳໜຶ່ງ ເຮົາຊື້ແລ້ວ ມັນກະ ແມ່ນ ໜັງສືເຮົາກະຮັກສາກະສະບາຍ ແມ່ນ ມັນອອກແຕ່ຮ້ານເດ້ ແບບວ່າຂອງບໍ່ຈິງໃຈ ແລະຄືຂອງເຖື່ອນເອົາມາກະຮັກສາ ແມ່ນໆ ບໍ່ໄດ້ ບໍ່ໄດ້ ໄປມາກະ ເພິ່ນມາຍຶດຄືນອີກ ຫຼາຍ ອັນນີ້ມັນລົດຖືກຕ້ອງຕາມກົດໝາຍ ເປັນມືໜຶ່ງ ແຕ່ວ່າຄຸນນະພາບມັນກະກາງໆ ແມ່ນ ໃຊ້ໄດ້ສະບາຍນະ ເປັນ 10 ປີ ພີ່ນ້ອງ ເປັນຫັ້ນເປັນນີ້ ເຮົາຢາກໄດ້ຫັ້ນ ເຮົາຢາກໄປຢາກມາໃຄແດ່ ເປັນຍົກຕົວຢ່າງ ເຮົາເປັນຫັ້ນເປັນນີ້ ຂີ່ລົດໄປກະສະດວກ ອັນນີ້ຄືເວົ້າຫັ້ນແຫຼະ ຄືລາວນີ້ ເຮືອນກໍຢາກເຮັດ ເຮືອນກໍກຳລັງຕັ້ງເສົາຄືບຸນທະວີນີ້ແຫຼະ ກຳລັງກໍ່ຂຶ້ນໜ້ອຍໜຶ່ງ ເຮືອນລາວກໍໄດ້ ລົດກໍຢາກໄດ້ ລົດຈັກຊິເອົາໂຕໃດບາດນີ້ ຈັກຊິເອົາໂຕໃດໂຕຢ່າ ໂທລະສັບກໍພໍໂທລະສັບ ໂທລະສັບລາວກໍບໍ່ຄ່ອຍດີປານໃດ ໂທລະສັບກໍຕາຍ ຂອງເມຍກໍຕາຍວ່າຊັ້ນ ຈັກມີຫຍັງຊຸນລະມຸນວຸ່ນວາຍຢູ່ ເທົ່ານີ້ກໍໄດ້ ອົດໄປ ຢູ່ໄປນີ້ແຫຼະ ເກັບໄປເນາະ ເກັບຫ້າເກັບສິບໄປ ຄັນສົມມຸດວ່າໄດ້ເຮັດຫ້ອງນ້ຳແລ້ວ ແລ້ວກໍໄດ້ເຮັດເຮືອນນີ້ຕໍ່ນີ້ກໍ ຄັນເບິດນີ້ກໍແລ້ວເບິດ ກໍຄືຊິພໍໄດ້ຢູ່ພີ່ນ້ອງ ລົດໃຫ້ລາວຄັນໜຶ່ງຫັ້ນນະ ຄ່າແຮງລາວຫັ້ນແຫຼະ ແຕ່ວ່າບັດນີ້ແຫຼະ ເຮົາມາໄລ່ ບ່າວລີມາໄລ່ເບິ່ງເງິນກໍຈັກຊິໄດ້ຈ້າງພໍ່ລາວສ່ຳໃດຫັ້ນນະ ຄັນວ່າຄັນຊິພໍເປັນໄປໄດ້ ກໍຄືຊິໄດ້ແຕ່ກໍ່ແຕ່ສອງຫ້ອງກ່ອນ ຕາມບ່າວລີເບິ່ງນີ້ນະ ຕາມໄລ່ໆເບິ່ງເງິນນີ້ ຄືຊິໄດ້ແຕ່ໂຕກໍ່ສອງຫ້ອງນີ້ແຫຼະ ແລະໂຕອ້ອມນີ້ຢ້ານຍັງຢູ່ ກໍ່ອ້ອມເບິ່ງນີ້ຢ້ານຍັງບໍ່ທັນໄດ້ເຮັດດອກ ເບິ່ງເງິນກ່ອນ ຄັນວ່າເງິນມັນກະພຽງພໍແຫຼະ ກໍຢາກຈ້າງພໍ່ບາດດຽວຢູ່ ລວດເບິດເລີຍ ກໍ່ແລ້ວກໍເທພື້ນ ແລ້ວໂບກໄດ້ຫຍັງກໍຈັ່ງວ່າກັນຫັ້ນນະ ແຕ່ວ່າຫຼັກໆ ບ່າວລີຕັ້ງໃຈໄວ້ຫັ້ນ ແຄ່ກໍ່ຊື່ໆ ກໍ່ກັບເທພື້ນ ຕິດບານ ເຕົ້າກົບຕິດບານແລ້ວກໍພໍຫັ້ນນະ ຄັນມັນມີກວ່າຫັ້ນກໍແລ້ວແຕ່ທີ່ເພິ່ນຊິຊ່ອຍເຫຼືອນ້ອງໆ ແຕ່ວ່າຄັນວ່າຄັນແຄ່ກໍ່ນີ້ກໍ ເຮົາກໍຢູ່ໄດ້ແລ້ວ ກໍ່ກັບເທພື້ນ ແລ້ວກໍນອນ ເອົາສາດມາປູ ເອົາໂຕະເອົາຕັ່ງມາແລ້ວກໍນອນໄປ ພີ່ນ້ອງ ລັອກເຮືອນໄວ້ກໍສະບາຍແລ້ວ ຈັ່ງວ່າກັນຫັ້ນນະ ຫຼັງຄາເຮົາກໍມີແລ້ວເດ້ ສະບາຍແລ້ວນີ້ກໍໄດ້ ກໍຕ່າງຊ່ອຍພໍ່ຊ່າງລາວໃນໂຕນະ ລາວກໍເຮັດຜູ້ດຽວ ແລ້ວກໍຫາເງິນສ້າງຄອບຄົວລາວກໍໄດ້ ລົດກໍຢາກໄດ້ ມີຫຍັງກໍຫຼາຍຢ່າງຈຳເປັນຢູ່. ເຂົ້າກໍໄດ້ຈັກສອບ? ລວມໝົດກະ ຄັນວ່າຫັກສອບນ້ອຍໄດ໋ 12 13 ສອບ. ເບິດທົ່ງນາເຈົ້າໄດ໋. ແມ່ນ ບໍ່ຊ້ຳຂອງສາຍຟ້າເດ້. ໂອ້ ສາຍຟ້າຍັງວ່າສອບໃຫຍ່ຂອງເພິ່ນ. ໄດ້ 10 ປາຍສອບພຸ້ນ 16 ສອບພຸ້ນອັນນີ້. ແຕ່ວ່າຫັ້ນແຫຼະ ກະເຮົາເຮັດວຽກເຮັດງານກະປະຢັດກິນ ກະບໍ່ກຸ້ມກະຊື້ຕື່ມ. ຄັນວ່າມັນກຸ້ມ ເພິ່ນຢູ່ຜູ້ດຽວ ເພິ່ນກະໄຄຢູ່ ກິນໄປກິນມາຫັ້ນແຫຼະ. ຂ້ອຍສີ ມື້ນີ້ກໍເພິ່ນໄປສີສອບໜຶ່ງ. ເມຍໄປສີໄວ້ ເຮົາເມືອເຮົາກໍຕັກເອົາ. ເບິ່ງຫັ້ນແຫຼະ ເຮັດແນວໃດ. ພີ່ນ້ອງເອີຍເນາະ ໄປຊະ ມີແຕ່ຝາກ ຈັກໜ້ອຍເຮົາກໍຊິອອກເມືອປະລະ ມີແຕ່ຝາກພໍ່ຊ່າງໄດ້ນົບມືແດ່ ຂອບອົກຂອບໃຈ ແມ່ໃຈດີນີ້ແຫຼະ ເພິ່ນຝາກຂອງມາໃຫ້ເລັກໆນ້ອຍໆ ພໍໄດ້ໃຊ້ໄດ້ສອຍ. ແມ່ໃຈດີເດີ ຢູ່ທາງຝັ່ງໄທ ທາງຝັ່ງໄທ ຢາກໄດ້ຝາກເຄື່ອງມາໃຫ້ ຂໍຂອບອົກຂອບໃຈເຈົ້າເດີ. ໂດຍ ໃຫ້ເຈົ້າໄດ້ຂາຍໝານ ໂດຍ ຫຼັບໃຫ້ໄດ້ເງິນໝື່ນ ຕອນນອນຕື່ນມາໃຫ້ໄດ້ເງິນແສນ ໃຫ້ຮ້ອຍເທົ່າພັນເທົ່າເດີ. ທານໄປແລ້ວບໍ່ໃຫ້ບົກເປັນຫາດ ບໍ່ໃຫ້ຂາດເປັນບັງ ທານມື້ເຊົ້າໃຫ້ໄຫຼເຂົ້າມື້ແລງເດີ ໃຫ້ຮັ່ງໃຫ້ມີກວ່າເກົ່າ ໃຫ້ເປັນຮົ່ມໂພຮົ່ມໄຊ ສາທຸ. ໂດຍ ສາທຸເດີເນາະ. ກໍມີອີກຫຼາຍບ່າວຢູ່ພີ່ນ້ອງ ຢູ່ນີ້ແຫຼະ ຊິທະຍອຍໄປໃຫ້ ມີຫຼາຍຄົນທີ່ເພິ່ນຝາກມາໃຫ້ ບ່າວຍາວ ບ່າວຫຍັງກໍມີຢູ່. ນ້ອງນິວ ແມ່ຈິດຈັນ. ເອົາ ຄືອອກຍາມ ແມ່ຈິດຈັນບໍ? ຄືອອກຍາມນີ້ເນາະ. ໂອ້ ພໍແລ້ວ ພໍແລ້ວ ຝົນໄລ່ດີໆໆຢູ່ເດ້. ແມ່ນ ຈັກກະຈັນອອກຍາມນີ້. ໂອ້ ໄປເສີຍ. ໂອ້ ເລກຈັກກະຈັນມີບໍ່? ຈັກແຫຼະ. ບໍ່ມີຕິເດ້. ເຈົ້າກໍນອນຫຼັບບໍ່ມີສຽງແບບນີ້ກະ. ໂອ້ ເມື່ອຍ ຫຼັບ. ມ່ວນໂພດແມ່ ບໍ່ໄດ້ຄາເນາະ. ບໍ່ໄດ້ໃດ໋. ຖືວ່າຄືເວົ້າແຫຼະ ຊຸມເຈົ້າຂ້ອຍເຮັດງານປົກກະຕິນີ້ ເຊັ່ນບໍ່ ຊຸມເຈົ້າກໍ ມັນເຂົ້າໄປຢູ່ໃນຫ້ອງເຮົາ ມັນຮ້ອງອີດໆໆໆ ໂອ້ ຫາໄດ້ບັດນີ້. ມັນບໍ່ຫຼັບເດ້. ຈັກກະຈັນບໍ່? ແມງຈິລີດນ້ອຍນະ ນ້ອຍໆ ມັນຮ້ອງລຳຄານຂະໜາດໃດ. ເຮົາມີເທື່ອໜຶ່ງເນາະ ໝູ່ໄປເຮັດງານກໍ່ສ້າງນີ້ແຫຼະ ເຂົາເຈົ້າໄປເອົາອອກມາຕັດສິນໃຈແຫຼະ ແຍກກັບຄອບຄົວຕະກີ້ຫັ້ນ ບໍ່ຂໍໂທດນຳ ບັດເປັນເຫຼັກເປັນເຄື່ອງເຂົາມາໃຫ້ເຜົາ ມາຄິດວ່າຊິໄດ້ອັນນັ້ນນະ ເຮັດວຽກຫຼາຍແດ່ ເຂົາເວົ້າວ່າເພດານ ກະໂລ ຕິດບານ ໃຫ້ຊິປ່ອຍໃຫ້ພໍ ມາກັບ ຮຸບເຄື່ອງຮຸບຫຍັງມາ ມານອນ ບໍ່ຂໍໂທດນຳ ມັນຍາມເດືອນ 4 ເດືອນ 5 ພັດລົມກໍບໍ່ມີ ໄຟຟ້າກໍບໍ່ມີ ມັນຮ້ອນ ເອົ້າ ຄຶດຢູ່ເລີຍ ມານອນ ນອນຢູ່ໃນກາງເດີ່ນ ປູຜ້າຢາງ ປ້າ ເຂົ້າມາເຫັນຈົນແກ້ງຫົວເລີຍ ນອນຄົນທວນໆ ບໍ່ຮູ້ເມື່ອຫຍັງເລີຍ ລົດກາຍໄປກາຍມາໃນທາງ ຄົນເຮັດວຽກເມື່ອຍເດ້ ຕື່ນມາມື້ເຊົ້າກໍຄິດວ່າ ມີແຕ່ເຮົາຫາງານຊິໄດ້ເງິນນັ້ນແຫຼະ ຄິດນຳໃຈ ມາເບິ່ງ ວ່າ ມານັ່ງຄິດໄປຄິດມາ ຄັນຊິເມືອ ບໍ່ຢູ່ ຕັ້ງໂຕໃໝ່ ກະເທີນລົງມາແຫຼະ ຢູ່ໄປ ຢູ່ໄປຢູ່ມາກໍພໍຢູ່ ອົດໄປ ໃຊ້ຄວາມອົດທົນນັ້ນແຫຼະ ຫຼາຍປີເຕີບ 3 ປີ 4 ປີ ຄົນໃດຈັ່ງໄດ້ສ້າງຄອບຄົວກັບຜູ້ນີ້ກໍເພື່ອໄດ້ ບໍ່ງ່າຍ ກໍຊິໄດ້ ເວົ້າຫັ້ນແຫຼະ ສູ້ຊີວິດ ບໍ່ແຮງ. ຄືຖ້າພໍ່ລາວໄດ້ມໍໄຊແຫຼະ ສົມມຸດມີວຽກມີງານ ບໍ່ຢາກຂີ່ເມືອຢ້ຽມເມຍຈັກໜ້ອຍ ແລ້ວກໍຈັ່ງມາຊີ້ກໍນະ ມັນກໍບໍ່ໄດ້ໄກປານໃດກັບບ້ານເຮົາ ແຕ່ວ່າລາວບໍ່ມີລົດ ແລ້ວມັນຍາກ ລົດກໍຕາຍ ລົດກໍລົດເກົ່າແລ້ວນະ. ເອົາມາຄືນເລີຍລົດເຈົ້າ. ລົດເຂົາຍ້ອມແມວ. ເຊໂນ. ປາໂທ ໄປຮອດເຊໂນພຸ້ນ. ເຂົາສົ່ງລົງເຊໂນ ສົ່ງໄປໃຫ້ອ້າຍເພິ່ນວ່າໄປແປງ ເຮົາວ່າຄົງບໍ່ໂທພົວພັນ ເວົ້າກັນຄັກແນ່ແຫຼະຕອນນັ້ນ ຊິແມ່ນວ່າ 2002 ນັ້ນ ຊ່ວງນັ້ນຫັ້ນ ຄິດວ່າເພິ່ນຊິແປງໄດ້ບໍ່ ຫຼືວ່າແນວໃດ ຍັງວ່າຢ້ານວ່າ ຍັງເວົ້າຮອດ 3 ລ້ານ. ຖ້າເຈົ້າຢາກເອົາມາຄືນແລ້ວ ເຈົ້າໂທຫັ້ນ ເອົາເບີແມ່ນແລ້ວແກ່ມາໃຫ້ມື້ອື່ນ. ເຮົາຊິເອົາອັນນ່າ ເບີຂອງອັນນັ້ນນະ ເອົາຈົດເບີເຈົ້າ ຊິເອົາເບີເຈົ້າຂອງອັນໝໍຜູ້ສ້ອມແປງຫັ້ນ ອັນວ່າຢູ່ພຸ້ນ ແກມາປະໄວ້ຫັ້ນແຫຼະ ມັນບໍ່ມີປັນຍາແຫຼະ ກະເດັກກະດໍ້ 2-3 ລ້ານນະ ມາແຕ່ໃສ? 2-3 ລ້ານເນາະ ມັນກໍສ່ຳຊື້ລົດໃໝ່ແຫຼະ. ບໍ່ ກໍໄດ້ຢູ່ ຄືບ່າວຍາວຊິຈ່າຍໃຫ້ນີ້ພັດ ລາວພັດຊິເກັບຊື້ໃໝ່ດີກວ່າ ມັນທົນກວ່າຫັ້ນນະ. ເອົາມາບໍ່ພໍເທົ່າໃດ 2-3 ເດືອນບັດພີ້. ແມ່ນ ເກັບໄປຕື່ມໃສ່ ກໍຊື້ເອົາໃໝ່ກໍສະດວກກວ່າ. ບໍ່ໄດ້ ໂຮມທຳມັນຈົບພຸ້ນແຫຼະ ເຮັດໄປ ຢູ່ໄປກ່ອນ. ບໍ່ຈົບລີລໍກໍທ່ອນໄວ້ກ່ອນ ເຮັດແນວໃດ ເຮົາຕັ້ງໃຈກັບມັນລະ ຢູ່ໄປ ມັນກໍເຮົາເຮັດຄູ່ມື້ກໍ ບັດ 2-3 ເດືອນກໍ ຊິບໍ່ໄດ້ບໍ່? ບໍ່ໄດ້ກໍຢູ່ໄປຫັ້ນແຫຼະ ເບິ່ງໄປ ອົດກ່ອນ ເຮັດແນວໃດ? ມາຂີ່ລົດໂດຍສານ ເມືອຂີ່ລົດໂດຍສານ ໃຄແນ່ ຂາເມືອຍັງວ່າຂີ່ລົດນຳທີມງານ ຂາມານີ້ແຫຼະ ເວົ້າໄດ້ວຽກເພິ່ນ ບໍ່ແມ່ນ ມັນຄົນລະທາງ. ຄືເຮົານີ້ກະເກງໃຈເດ້ ບໍ່ແມ່ນບໍ່ເກງໃຈເດ້ ນຳເອື້ອຍນຳນ້ອງກະແມ່ນຢູ່ດອກ ກະແມ່ນດອກຄວາມດີ ບໍ່ແມ່ນວ່າຍ້ອງຊຸມເຈົ້າດອກ ດີອີ່ຫຼີ ຈັ່ງວ່າຂ້ອຍຍັງມາຢູ່ນຳແບບນີ້ແຫຼະ ກັນເຮັດຫັ້ນເຮັດນີ້ ຄັນຊິເວົ້າຫຼວງຫຼາຍຄືໝູ່ກະບໍ່ເປັນເວົ້າ ກະຢູ່ຊ່ຳນີ້ ເອົາແຕ່ເອື້ອຍນ້ອງຄິດເຫັນ ເບິ່ງກັນໄປ ແຍງກັນໄປຫັ້ນແຫຼະ ວ່າພໍ່ທຸກຊ່ຳໃດ ຢູ່ແບບໃດ ໃຄຢູ່ຊ່ວງນີ້ ນ້ຳໃນກໍຍັງບໍ່ທັນໄດ້ບົກໄດ້ແຫ້ງ ເກົ່າເມື່ອເດືອນ 4 ເດືອນ 5 ກໍຫ້ອຍຫາບນ້ຳເມືອອາບເອງແຫຼະ ມັນບໍ່ມີເຮັດຈັ່ງໃດ ເພິ່ນຢູ່ດີມີແຮງກໍຄືຄູ່ມື້ນີ້ ພໍໄດ້ອາບຍ້ອນນີ້ດອກ. ບໍ່ໄດ້ມີນ້ຳก๊ອກບໍ່ເຮືອນພໍ່ກະ? ບໍ່ມີເດ້. ເອີ ເນາະ ຫາບແລ້ວ ມື້ເຊົ້າຊິໄປງານເລີຍ ໄປຫາບເອົານ້ຳມາ ໜຶ້ງເຂົ້າເປົ່າໄຟແລ້ວ ປະໄວ້ ຫາບນ້ຳໜອງ ນ້ຳໜອງ ນ້ຳຊ້າງ ແລະ ໄກເຕີບ ແລະ ທາງແວ່ເຈລະມອງພຸ້ນແຫຼະ ຫາບມາ ປະມານ 300 400 ແມັດພຸ້ນແຫຼະ 400 500 ພຸ້ນແຫຼະ. ຄັນເຮົາຄ້າງໝໍ້ເຂົ້າໄປເລີຍ ຖືວ່າເຮົາຈຸໄຟໝໍ້ເຂົ້າ ກະເຮົາກັບມາແລ້ວພໍດີສຸກນະ ກະເພື່ອເອົາຕັກນ້ຳຕັກໃນ ຄ້າງໝໍ້ເຂົ້າໄວ້ ເພື່ອກັບມາກໍພໍດີສຸກ ກໍລົງໄປນາລຸ່ມ ມັນເຈົ້າເຫັນມັນ ຫ້ອງນ້ຳຫັ້ນແຫຼະ ນາພຸ້ນແຫຼະ ມີນ້ຳສ້າງ ເອົາຍຳພຸ້ນແຫຼະຂຶ້ນມາ ຫາບຂຶ້ນມາໂນນ. ໜັກເຕີບຢູ່ເນາະ. ໄປຊະ ແລ້ວຈັ່ງວ່າກັນ ຢູ່ດີມີແຮງເດີພີ່ນ້ອງ ແລ້ວຈັ່ງວ່າກັນໃໝ່. ມື້ນີ້ກໍມີຂ່າວເສົ້າໆໜ້ອຍໜຶ່ງ ບໍ່ຄ່ອຍໂອເຄປານໃດ ແມ່ນ ຫຼາຍສິ່ງຫຼາຍຢ່າງເນາະ. ໄປແລ້ວ ເດີນທາງກ່ອນ ບາລີກໍຢູ່ດີມີແຮງ ແລ້ວຈັ່ງວ່າກັນ. ຂອບໃຈເດີ.